ເວລາຕັ້ງພາສາໃນເພຈໃຫ້ເປັນພາສາອື່ນເນາະ ເຮົາກໍເຕັກເຂົ້າກັບໃນເພຈຫັ້ນນະ ເຕັກເຂົ້າມາໃນເພຈແລ້ວກໍຂຶ້ນເຕັກເຂົ້າອັນສາມຂີດນີ້ ເຕັກເຂົ້າມາບ່ອນສາມຂີດນີ້ແລ້ວກໍຂຶ້ນເຕັກເຂົ້າອັນປານເຜິ້ງນີ້ ການຕັ້ງຄ່ານີ້ ເຕັກເຂົ້າມາຢູ່ໃນກໍເລື່ອນມາທາງລຸ່ມນີ້ ເລື່ອນມາທາງລຸ່ມແລ້ວກໍຂຶ້ນເຕັກເຂົ້າຢູ່ນີ້ ເຕັກເຂົ້າມານີ້ແລ້ວກໍຂຶ້ນມາເຕັກຢູ່ນີ້ ວ່າເຮົາຢາກຕັ້ງອັນເປັນພາສາເນາະ ຕ່າງປະເທດ ອັງກິດເຂົາສົ່ງມາເຮົາບໍ່ຮູ້ນັ້ນ ເຮົາກໍໄປຕັ້ງເປັນພາສາ ວ່າໄວ້ເນາະ ຕັ້ງເປັນພາສາລາວເນາະ ເມື່ອກີ້ມັນເປັນພາສາໄທເນາະ ກໍເລື່ອນຂຶ້ນໄປ ເລື່ອນຂຶ້ນໄປແລ້ວກໍໄປຫາພາສາລາວເນາະ ແລ້ວກໍມາເຕັກໃສ່ບ່ອນ ເຕັກໃສ່ບ່ອນອັນພາສາລາວນີ້ ເຕັກໃສ່ບ່ອນພາສາລາວນີ້ ເຕັກເຂົ້າໄປ ແລ້ວຂຶ້ນເລື່ອນກັບຄືນ ກັບຄືນແລ້ວຂຶ້ນມາເຕັກບັນທຶກນີ້ເນາະ ຖ້າເຕັກບັນທຶກນີ້ກໍສຳເລັດ ແລ້ວກໍກັບອອກໄປ ນີ້ເນາະ ຢູ່ໃນພາສາອັນເຂົາໂພສມາໃນເຟສບຸກນັ້ນຈະເປັນພາສາລາວແລ້ວເນາະ. ໂອເຄ ມີແຕ່ສ່ຳນີ້ ກັບຄືນ ສຳເລັດເນາະ. ເວລາແປພາສາໃນເຟສບຸກເນາະ ໃນໂພສນັ້ນເນາະ ກັບອອກຄືນ ສຳເລັດ ມີແຕ່ສ່ຳນີ້ ໂອເຄ.